ສອງ ສາມ ສີ່ ຫ້າ ມາແລ້ວເດີ ພ້ອມບໍ່ ພ້ອມກະຢ່າເດີ. ຂ້ອຍນີ້ນາ. ເຈົ້າເຮັດໃຫ້ຂ້ອຍຢ້ານ. ຫຍອກຊື່ໆ. ຂ້ອຍບໍ່ຫຼິ້ນນຳເຈົ້າແລ້ວ. ຕາມໃຈ. ເຮັດຫຍັງຢູ່? ເຫັນໂຕກະຕ່າຍນີ້ບໍ່? ແມ່ນຂ້ອຍເອງ. ເຈົ້າຕ້ອງເຮັດຫຍັງແດ່? ຊອກຫາສົມບັດ. ພຽງແຕ່ຂ້ອຍອອກຈາກຫ້ອງນີ້ໄດ້. ມັນຕ້ອງມີທາງອອກນາ. ເຫັນໂຕສັດພວກນັ້ນບໍ່? ເຫັນ. ຂ້ອຍເວົ້ານຳພວກມັນໄດ້ໃດ໋. ຖ້າເບິ່ງເດີ. ສະບາຍດີ, ເຈົ້າຮູ້ຈັກວິທີໜີອອກຈາກບ່ອນນີ້ບໍ່? ງ່າຍໆ, ນຳຂ້ອຍມາແມ. ໂອ້ ລິງໂຕນັ້ນໃຈດີຫຼາຍ. ຢາກຮູ້ບໍ່ມີຫຍັງຄັກອີກ? ແມ່ນຫຍັງ? ຂ້ອຍບໍ່ໄດ້ລົມກັບແຕ່ລິງໂຕນີ້, ແຕ່ມັນມີຄົນອື່ນຫຼິ້ນເກມຄືກັບຂ້ອຍ, ແຕ່ເປັນໂຕລິງ. ແລ້ວຂະເຈົ້າຢູ່ໃສ? ພວກເຂົາອາດຈະຢູ່ໃສກໍໄດ້ໃນໂລກນີ້. ປ້າ ຄັກແທ້. ເບິ່ງແມ, ໂຕລິງພາຂ້ອຍອອກມາໄດ້ແລ້ວ. ໂອ້ ຂອບໃຈເດີລິງ. ແລ້ວຕອນນີ້ເຮົາຈະເຮັດຫຍັງຕໍ່ລະ? ຖາມສະບາຍດີໂຕເສືອແດ່. ສະບາຍດີໂຕເສືອ, ຢາກມາຫຼິ້ນນຳກັນບໍ່? ໂຕເໝັນ, ໄປໄກໆໄປ, ຫູໃຫຍ່ເອີຍ. ບໍ່ດີເວີຍ, ບໍ່ຕ້ອງຕອບມັນເດີ. ໄປ, ຍ່າງໄປຕໍ່. ໂອ້ ໝີໜ້າຮັກເປັນຕາກອດເວີຍ. ສະບາຍດີ, ເຈົ້າກຳລັງຊອກຫາຊັບສົມບັດຢູ່ຫວາ? ແມ່ນແລ້ວ. ມາ, ນຳຂ້ອຍມາ, ຂ້ອຍຊິພາໄປ. ດີເລີຍ. ຕື່ນເຕັ້ນດີເວີຍ. ເຈົ້າຢູ່ໃສ? ຄຳຖາມນີ້ຕອບງ່າຍ. ປະເທດອັງກິດ. ອາຍຸຈັກປີແລ້ວ? 7 ປີ. ເຂົ້າໂຮງຮຽນຢູ່ໃສ? ແມ່ນຫຍັງ ລາວຄືຖາມຫຼາຍແທ້? ເຮີ້ຍ, ຈະສົນໃຈຫຍັງ? ລາວກຳລັງພາເຮົາໄປຊອກຫາສົມບັດ. ໂຮງຮຽນຂ້ອຍແມ່ນ ຮະ? ຢຸດກ່ອນ ຮະ? ພວກເຈົ້າ, ຢ່າສູ່ຟ້າວ. ວ້າວ! ເຈົ້າແມ່ນໃຜ? ຂ້ອຍນີ້ແມ່ນເທບພິທັກຂອງພວກເຈົ້າ. ເທບພິທັກຫວາ? ຂ້ອຍມາຊ່ວຍເຈົ້າ, ປົກປ້ອງເຈົ້າ, ເປັນພະລັງໃຫ້ເຈົ້າ. ຂ້ອຍມີຊື່ວ່າຊິດ. ແຕ່ເຈົ້າມາຢຸດບໍ່ໃຫ້ພວກເຮົາຫຼິ້ນຄອມພິວເຕີໄດ໋. ຟັງຂ້ອຍກ່ອນ, ພວກເຈົ້າຮູ້ບໍ່ວ່າພວກເຈົ້າກຳລັງເຮັດຫຍັງ? ຊອກຫາສົມບັດຢູ່. ບໍ່ແມ່ນ, ເຈົ້າກຳລັງຈະເອົາຂໍ້ມູນສ່ວນຕົວຂອງເຈົ້າໃຫ້ຄົນອື່ນ. ຂໍ້ມູນສ່ວນໂຕຫວາ? ແມ່ນແລ້ວ, ຂໍ້ມູນທີ່ບອກທີ່ຢູ່ເຈົ້າ, ໂຮງຮຽນເຈົ້າ, ຄວາມລັບຕ່າງໆຂອງເຈົ້າ. ບອກໄດ້ແຕ່ຄົນທີ່ເຊື່ອໃຈເທົ່ານັ້ນ. ຢ່າມາຕົວະນາຊິດ, ໝີໂຕນີ້ອອກຈະໜ້າຮັກດີ, ເບິ່ງແມ. ນັ້ນແຫຼະຄືເຫດຜົນທີ່ຂ້ອຍມານີ້. ໄດ້ເວລາທີ່ພວກເຈົ້າສອງຄົນຕ້ອງໄປເບິ່ງກັນແລ້ວ. ຮະ? ຍິນດີຕ້ອນຮັບສູ່ໂລກຄອມພິວເຕີ. ໂອ້ໂຫ ເຮົາຢູ່ໃສນີ້? ເອີຍ ນີ້ແມ່ນຫວາໂຕເກົ່າຫັ້ນເດ, ມັນເບິ່ງຄືຄວາມຈິງເລີຍ. ໂອ້ ສັດທຸກໂຕຢູ່ນີ້ໝົດເລີຍ. ແມ່ນລະ, ແຕ່ເຂົາເຈົ້າເບິ່ງແຕກຕ່າງຈາກໃນເກມ. ເຂົາເຈົ້າບໍ່ແມ່ນສັດແທ້, ເຂົາເຈົ້າແມ່ນຄົນທີ່ໃສ່ໜ້າກາກ. ເຂົາເຈົ້າແມ່ນໃຜ? ເຂົາເຈົ້າກໍແມ່ນຄົນທີ່ຫຼິ້ນເກມຢູ່ເຮືອນຄືກັບເຮົານີ້ແຫຼະ. ເດ້ ລິງໂຕນັ້ນນະ. ສະບາຍດີໂຕລິງ, ພາຂ້ອຍອອກຈາກບ່ອນນີ້ໄດ້ບໍ່? ງ່າຍໆ, ນຳຂ້ອຍມາແມ. ເຈົ້າບໍ່ແມ່ນລິງແທ້ແມ່ນບໍ່? ກໍບໍ່ແຫຼະເນາະ, ເຈົ້າກໍບໍ່ແມ່ນກະຕ່າຍແທ້ຄືກັນ. ລິງ ມານຳເຮົາດູຫັ້ນ. ຂ້ອຍຕ້ອງໄປແລ້ວ, ແມ່ຂ້ອຍໃຫ້ຂ້ອຍໄປຫຼິ້ນຄອມພິວເຕີແຕ່ເຄິ່ງຊົ່ວໂມງ, ລາກ່ອນເດີ. ຮະ? ໂອ້ ເບິ່ງພຸ້ນແມ, ໂຕເສືອ. ບາງເທື່ອ ເທື່ອນີ້ລາວຊິໃຈດີນຳເຮົາໄດ໋. ສະບາຍດີໂຕເສືອ, ຢາກມາຫຼິ້ນນຳເຮົາບໍ່? ແດ່ ໂຕເໝັນ, ໄປໄກໆໄປ, ຫູໃຫຍ່ເອີຍ. ມັນບໍ່ຕະຫຼົກເລີຍ. ບໍ່ຕ້ອງໄປສົນໃຈເຂົາຄິມ, ເຂົາຄິດວ່າເຮັດໂຕບໍ່ສຸພາບໄດ້ ຍ້ອນວ່າເຂົາໃສ່ໜ້າກາກ. ຂ້ອຍບໍ່ມັກເວລາທີ່ມີຄົນເວົ້າຫຍອກເຍາະເຍີ້ຍຂ້ອຍ. ຂ້ອຍຄືກັນ. ໂຕໝີໂຕໜ້າຮັກໂຕນັ້ນມາແລ້ວ. ສະບາຍດີ, ພວກເຈົ້າກຳລັງຊອກສົມບັດຢູ່ບໍ່? ແມ່ນແລ້ວ, ກຳລັງຊອກສົມບັດຢູ່. ມາ, ຊິພາໄປ, ນຳຂ້ອຍມາ. ດີເລີຍ. ຄິມ, ຖ້າຫຍັງຢູ່ລະ? ມາແມ. ຂ້ອຍບໍ່ໝັ້ນໃຈນະລີ. ຄິດເບິ່ງແມ, ຄິມ, ຊັບສົມບັດແທ້ໆໄດ໋. ລາວເວົ້າຖືກ, ເຈົ້າຊິລວຍຫຼາຍໄດ໋. ເຫັນບໍ່ລະ? ແລະເຈົ້າຊິເຮັດຫຍັງກໍໄດ້ທີ່ເຈົ້າຢາກເຮັດ. ມາແມ, ຄິມ. ກໍໄດ້, ຟັງເບິ່ງຄືຈະດີ. ແລ້ວເຈົ້າອາໄສຢູ່ໃສນີ້? ປະເທດອັງກິດ. ເຮົາຈະພາກັນໄປໃສນີ້? ເຈົ້າອາຍຸຈັກປີແລ້ວ? 7 ປີ. ລີ, ມີໂຕແມງກະເບື່ອລອຍຢູ່ໃນທ້ອງຂ້ອຍ. ເຈົ້າເຂົ້າໂຮງຮຽນຢູ່ໃສ? ຈື່ແຕ່ສິ່ງທີ່ຊິດເວົ້າແມ, ບອກໃຫ້ແຕ່ຄົນທີ່ເຈົ້າຮູ້ຈັກເທົ່ານັ້ນ. ຄິດຫາສົມບັດແມ. ຂ້ອຍຮູ້ສຶກບໍ່ດີ. ສະຫຼຸບວ່າຈັ່ງໃດ? ຊິຕອບຂ້ອຍບໍ່ນີ້? ໂຮງຮຽນຢູ່ໃສ? ພວກເຮົາປ່ຽນໃຈແລ້ວ, ພວກເຮົາຈະກັບຄືນກ່ອນເດີ. ຢຸດຢູ່ຫັ້ນເລີຍ. ເຮັດຕາມທີ່ຂ້ອຍເວົ້າດຽວນີ້. ຮະ? ຮະ? ເຈົ້າເຂົ້າໃຈຂ້ອຍບໍ່? ບໍ່ເປັນຫຍັງເດີພວກນ້ອງໆ ບໍ່ຕ້ອງຢ້ານ. ປາມປາດາປາມ ສິດມາແລ້ວ. ເຖິງເວລາທີ່ເຈົ້າຕ້ອງກັບໄປແລ້ວ. ໂອ້ຍ ເກືອບໄປເນາະເມື່ອກີ້ນີ້. ພວກເຈົ້າເປັນຫຍັງບໍ່? ບໍ່ເປັນຫຍັງ. ເຫັນບໍ່ບາດນີ້? ໝີນ້ອຍທີ່ພວກເຈົ້າວ່າໜ້າຮັກ ເປັນຈັ່ງໃດລະບາດນີ້? ລາວເຮັດຂີ້ຕົວະເຮົານະ. ໄປ ຂ້ອຍຊິພາພວກເຈົ້າກັບໄປຄືນ. ມາຮອດຢ່າງປອດໄພແລ້ວ. ຂ້ອຍບໍ່ຢາກໃຫ້ມັນເກີດຂຶ້ນອີກແລ້ວ. ມັນຈະບໍ່ເກີດຂຶ້ນດອກ ຖ້າເຈົ້າສະຫຼາດ ເປັນຄົນປົກປ້ອງຕົວເອງໄດ້. ເຮັດແນວໃດລະ? ງ່າຍໆ ຂ້ອຍມີຂໍ້ແນະນຳດີໆສີ່ຢ່າງໃຫ້ພວກເຈົ້າຈື່ໄວ້ເດີ. ຊິບອກເຮົາແດ່. ຂໍ້ແນະນຳທີໜຶ່ງ ຄົນແປກໜ້າທີ່ບໍ່ຮູ້ຈັກ ບາງເທື່ອເຂົາເຈົ້າກໍບໍ່ເວົ້າຄວາມຈິງສະເໝີໄປ. ຄືກັບຜູ້ຊາຍບໍ່ດີຜູ້ນີ້ ທີ່ປອມໂຕມາເປັນເດັກນ້ອຍ ແລ້ວກໍມາຕົວະພວກເຈົ້າ. ເຂົາບໍ່ໄດ້ພາເຮົາໄປຊອກຫາສົມບັດແມ່ນບໍ່? ບໍ່ເລີຍ. ຂໍ້ແນະນຳທີສອງ ເຈົ້າຈື່ເສືອໂຕນັ້ນໄດ້ບໍ່? ຂ້ອຍບໍ່ມັກລາວ. ລາວຄິດວ່າເຮັດໂຕບໍ່ສຸພາບໄດ້ ເພາະບໍ່ມີໃຜຮູ້ວ່າລາວແມ່ນໃຜຢູ່ໃນຄອມພິວເຕີ. ເຮົາຕ້ອງເຮັດດີກັບຄົນອື່ນຄືຕອນເຮົາຫຼິ້ນນຳກັນຫັ້ນແຫຼະ. ເຂົາເປັນຄົນບໍ່ດີ. ຂໍ້ແນະນຳທີສາມ ເກັບຂໍ້ມູນສ່ວນຕົວຂອງເຈົ້າໄວ້, ບໍ່ໃຫ້ຄົນອື່ນຮູ້ຄວາມລັບຂອງເຈົ້າ ເຊັ່ນ ທີ່ຢູ່ ຫຼື ໂຮງຮຽນ. ຂ້ອຍຮູ້ແລ້ວວ່າມັນມີຫຍັງຜິດປົກກະຕິຢູ່. ສະຫຼາດຫຼາຍ ຄິມ ເກັ່ງຫຼາຍ. ແລະ ຂໍ້ແນະນຳຂໍ້ສຸດທ້າຍຄືຂໍ້ທີສີ່ ຖ້າເຈົ້າຮູ້ສຶກໃນທາງບໍ່ດີ ໃຫ້ເຈົ້າໄປບອກຜູ້ໃຫຍ່ທີ່ເຈົ້າເຊື່ອຖືໄດ້. ເຮົາຈະຈື່ທັງໝົດສີ່ຂໍ້ນີ້ໄດ້ແນວໃດຊັ້ນນາ? ງ່າຍໆ ຂ້ອຍມີເພງທີ່ຈະໃຫ້ພວກເຈົ້າຈື່. ມາຟັງກັນເລີຍ. ເມື່ອລີກັບຄິມເລີ່ມເຂົ້າອິນເຕີເນັດ ພວກເຂົາບໍ່ຮູ້ວ່າເຂົາຊິເຈີໃຜ. ພວກເຂົາບໍ່ຮູ້ວ່າລົມກັບຄົນແປກໜ້າ ຈະພາໃຫ້ເຈົ້ານັ້ນຕົກຢູ່ໃນອັນຕະລາຍ. ການເຂົ້າອອນລາຍມັນເປັນຕາມ່ວນ ແຕ່ຢ່າລືມວ່າເຈົ້າກຳລັງລົມທຸກຄົນ ແລະ ຈະຮູ້ສຶກວ່າກັງວົນໃຈ. ຈື່ໄວ້ໃຫ້ບອກຜູ້ໃຫຍ່ທຸກຄັ້ງ. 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 ເຮີ້ຍ ສິດ ມ່ວນຫຼາຍ ມ່ວນຫຼາຍ. ຂອບໃຈ ຂອບໃຈ. ເອົາ ກ່ອນຂ້ອຍຈະໄປ ພວກເຈົ້າສອງຄົນສົມຄວນໄດ້ອັນນີ້. ໂອ້ ຄັກຂະໜາດເລີຍ. ແມ່ນຫຍັງນະ? ມັນໝາຍຄວາມວ່າພວກເຈົ້າແມ່ນຜູ້ພິທັກແລ້ວ ຄືກັບຂ້ອຍ. ຍິນດີຕ້ອນຮັບ ເປັນທີມດຽວກັນ. ໂອ້ ແລ້ວພົບກັນໃໝ່ ສິດ. ພວກເຮົາແມ່ນຜູ້ພິທັກ.